ຊື່ອບໍ່ທຸກຄົນ? ໝົດໜ້າໂຕະນີ້ນ້ອງເຮັດເອງໝົດເລີຍ. ມື້ນີ້ຈະພາມາກິນເຂົ້າປຸ້ນແຈ່ວຂີງນຳກັນ. ນີ້ ເຂົ້າປຸ້ນກະບີບສົດໆໃໝ່ໆເລີຍເນາະ. ເວົ້າເລື່ອງເຂົ້າປຸ້ນແຈ່ວຂີງຂາດບໍ່ໄດ້ກະຄືນີ້ເລີຍ ເປັນຂີງກັບບັກເຜັດຕຳໃສ່ກັນ. ໄວໆນີ້ນ້ອງເອງກະມີແຜນວ່າຈະເປີດຮ້ານເນາະພີ່ນ້ອງ, ເປັນເຂົ້າປຸ້ນແຈ່ວຂີງນີ້ແຫຼະ. ມີໃຜຢາກຊິມຝີມືບໍ່ນໍ? ມາເດີ ມາກິນນຳກັນ. ກ່ອນອື່ນດຽວເຮົາມາເລີ່ມກັນເລີຍດີກວ່າ. ແປ້ງນົວ, ອັນນີ້ຈະເປັນນ້ຳຕານ ແລະ ຂາດບໍ່ໄດ້ກໍຄືນ້ຳປາແດກ. ອັນນີ້ບາງຄົນກໍຈະເຮັດເປັນແບບເປັນແກງເນາະ, ບາງຄົນກໍຈະເຮັດເປັນແຈ່ວຫຍຳ ຫຼືວ່າພັນກັນເນາະ, ແລ້ວແຕ່ສະດວກກິນເນາະ, ແຕ່ວ່າສ່ວນຫຼາຍເຂົາຈະຫຍຳໆປະສົມກັນໄປເນາະ. ນີ້ ເຂົ້າປຸ້ນບີບສົດໆໃໝ່ໆ ເຮັດເອງບີບເອງເລີຍເດ້ນີ້ນະ, ກ້າມແຂນຈົນຂຶ້ນເລີຍ. ນີ້ ໄດ້ຕົ້ມນ້ຳມາແລ້ວ ເຮົາກໍຊິເອົານ້ຳຕົວນີ້ມາໃສ່. ນ້ຳບີບເຂົ້າປຸ້ນກໍຊິມີຄວາມໜຽວໆ ສີຂຸ້ນໆໜ້ອຍໜຶ່ງເນາະ. ເອົາປະສົມເປັນນ້ຳແຈ່ວ. ເວົ້າເລື່ອງເຂົ້າປຸ້ນແຈ່ວຂີງຢູ່ລາວເຮົານີ້ ຖືວ່າເປັນເມນູຍອດຮິດກັນເລີຍເນາະທຸກຄົນເນາະ. ແລ້ວກໍຄວາມແຕກຕ່າງກໍຄື ນີ້ເລີຍ ປີ້ງໄກ່ທາປາແດກ. ອັນນີ້ຈະເປັນສູດຂອງນ້ອງເອງເດີ, ແມ່ນໃຜຢາກຊິມກໍສາມາດມາຊິມໄດ້ໃດ໋. ດຽວເຮົາມາຊິມແຈ່ວກ່ອນ. ຫຼັງຈາກໄດ້ນ້ຳແຈ່ວແບບນີ້ມາແລ້ວ ເຮົາກໍຈະມາເລີ່ມໃສ່ເຂົ້າປຸ້ນກັນ ທີ່ຫາກະບີບມາສົດໆໃໝ່ໆ. ນີ້ ເຂົ້າປຸ້ນບີບເອງ, ບີບຍັງບໍ່ທັນເກັ່ງເທື່ອເດີ ອັນນີ້ເດີ. ຍັງເປັນເສັ້ນຄືເຂົ້າລະຊອງຢູ່ພີ່ນ້ອງເອີຍ, ອາດຈະບໍ່ຄືເຂົ້າປຸ້ນພໍປານໃດ. ເອົາຜັກລວກໃສ່ຕໍ່, ຜັກບົ້ງ, ຖົ່ວງອກ, ເຫັດເຂັມລວກ, ຜັກກ້ານຈອງ, ຜັກກາດຂາວ. ນີ້ ມັກໜ້ອຍໃສ່ໜ້ອຍ ມັກຫຼາຍໃສ່ຫຼາຍເລີຍ. ແລ້ວນ້ອງເອງກໍຊິມັກໃສ່ຫອມ ນີ້ ແບບນີ້. ຕາມດ້ວຍການຄົນເລໃຫ້ມັນເຂົ້າກັນ, ຫຍຳແບບນີ້ເລີຍ. ຄຽບໝູ. ມາຊິມປີ້ງໄກ່ທາປາແດກນຳກັນ. ວ້າວ ຫອມ ແຊບ ກົມກ່ອມແຮງ. ມາເດີທຸກຄົນ ກິນເຂົ້າປຸ້ນແຈ່ວຂີງຢູ່ບ້ານ. ປີ້ງໄກ່ແຊບຂະໜາດເລີຍ, ຫອມໆ ນຸ້ມໆ. ຂໍຝາກຮ້ານເດີພີ່ນ້ອງເດີ, ຮ້ານຕິບເຂົ້າລາວເນາະ, ດຽວຊິເປີດໄວໆນີ້, ຝາກໄປອຸດໜູນແດ່ເດີ. ເປັນເຂົ້າປຸ້ນແຈ່ວຂີງເນາະພີ່ນ້ອງ, ຢູ່ທີ່ຫຼັກ 7 ເນາະພີ່ນ້ອງ, ຮ້ານອາຫານມູນບາ ຫຼືວ່າສະຖານີແຊບນັ້ນເອງ. ໃຜທີ່ວ່າເບິ່ງຄລິບນີ້ຢູ່ຮອດຕອນສຸດທ້າຍ ກໍຕ້ອງຝາກກົດໄລ ກົດແຊ ກົດ Subscribe ຄອມເມັນເປັນກຳລັງໃຈໃຫ້ແດ່ເດີ. ຕອນນີ້ຊິໄດ້ຂໍຕົວໄປກ່ອນແລ້ວເດີ. ໃຜເຫັນຄລິບນີ້ໂມງໃດ ແລ້ວກໍຮັບຊົມຈາກທາງໃດ ຄອມເມັນບອກແດ່. ບາຍບາຍ.